ມາຊ່ອຍວຽກຊ່ອຍງານບ່າວສາຍຝົນເບິ່ງ ພີ່ນ້ອງເອີຍ ມື້ນີ້. ເອົາຄົນລະຂ້າງເລີຍ. ບໍ່ ເອົາກ້ອນດຽວ ກ້ອນດຽວ. ພີ່ນ້ອງເອີຍ ນີ້ກໍຊິຊ່ອຍວຽກຊ່ອຍງານທາງສາຍຝົນເບິ່ງ ພີ່ນ້ອງເອີຍ. ທາງນ້ອງເພິ່ນຊື່ໄຊຕານາງນຳສາຍຝົນເພິ່ນເນາະ ເຮັດຮົ້ວບໍ່? ໂດຍ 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 ໂອ້ ຈັບສົ້ນຈັບອັນນັ້ນມັນເບິ່ງ ອັນນີ້ກໍຄືຕາໜ່າງທາງບ່າວຫຼ້າ ອັນທີ່ໃຫ້ເພິ່ນເຮັດຮົ້ວ. ຂອບມົກຂອບໃຈທາງອັນອີ່ແມ່ຕູ້ຈາກ USA ເດີ ພີ່ນ້ອງເອີຍ ທີ່ໄດ້ຝາກເງິນມາໃຫ້ທາງອັນນ້ອງເບີຍເພິ່ນເນາະ ເປັນຈຳນວນເງິນຢູ່ 100 ໂດລາ. ບ່າວຫຼ້າກໍເອົາໄປຊື້ອັນເສື້ອຜ້າ ເຂົ້າຂອງເຄື່ອງໃຊ້ເນາະ ແລະສ່ວນໜຶ່ງກໍຊິໄດ້ມອບໃຫ້ທາງອັນນ້ອງເບີຍນຳແດ່ ພີ່ນ້ອງເອີຍ ແລ້ວກໍສ່ວນໜຶ່ງກໍໄປຊື້ເຂົ້າຕົ້ມຂະໜົມໄປຝາກເດັກນ້ອຍເນາະ ພີ່ນ້ອງເອີຍ ກໍພໍດີເບິດໃນຈຳນວນເງິນ 100 ໂດລາເນາະ ພີ່ນ້ອງເອີຍ. ກໍຕ້ອງຂອບມົກຂອບໃຈອີ່ແມ່ເພິ່ນເນາະ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີເດີແມ່ເດີ. ເອົ້າ ຈົ່ງໃຫ້ມີແຕ່ສຸຂະພາບແຂງແຮງແມ່ຕູ້ເຮົາ. ພີ່ນ້ອງເອີຍ ເຮົາມາເບິ່ງທາງນ້ອງເບີຍຄືເກົ່າ ບ່າວເຊນນາກໍຊ່ວຍຈັບເນາະ. ແມ່ນໆ ໆ ຝົນ ອັນອ້າຍບອກວ່າ ພີ້ໆ ມາກໍ່ທາງພີ້ ນີ້ ມາທາງພີ້ກໍ່ອອກ. ມັນຈັ່ງບໍ່ລົ້ມໃສ່. ມ້ວນໄປ ດຽວຍອມມ້ວນໄປ ມ້ວນໄປຊັ້ນແຫຼະ. ຊັ້ນແຫຼະ. ເອົາ ຖົມໃສ່ເພິ່ນແດ່ ເອົາສຽມນະກວດລົງໃຫ້ເພິ່ນຈັບນະ. ກວາດ ກວາດ ກວດລົງພຸ້ນ ພຸ້ນ ພັງນະ. ໄປຢູ່ພັງນະ ໄປຢູ່. ໄດ້ລະ ກວດມາ. ໂຕນີ້ສຳຄັນເປະທຸກຄົນເນາະ ແຕ່ວ່ານ້ອງອາເບີຍເພິ່ນນີ້ອາຍຸ 14 ປີ ອາຍຸ 14 ປີ ຍັງນ້ອຍ 27 ເນາະ. ດ້ວຍຄວາມທີ່ບໍ່ມີຄົນສັ່ງສອນເນາະ ພີ່ນ້ອງເນາະ. ແມ່ນ ມັນກໍຈະອັນແຕກຕ່າງກັນຈາກຜູ້ຄົນຫຼາຍເນາະ ພີ່ນ້ອງເນາະ. ແຕກຕ່າງກັບ ນິໄສກະ ພໍ່ມີແມ່ເນາະ. ແມ່ນ ນິໄສກະອາດຊິຮູ້ແດ່ບໍ່ຮູ້ແດ່ ກໍຕ້ອງຂໍໂທດຂໍອະໄພນຳເດີ ພີ່ນ້ອງເດີ. ແມ່ນ ພັບເລີຍ. ມີແຕ່ເບາະຫຼຸມບ້ຽວພິກໄວ້ເດີ ຝົນເດີ. ເບາະຫຼຸມນ້ອຍໆ ນ້ອຍໄວ້. ເອົາຂອງກິນຂຶ້ນໄປໃຫ້ພໍ່ເຖົ້າເນາະ. ທີ່ແມ່ນັ້ນເອົາໃຫ້ເນາະ. ແມ່ນ ເອົາ ໂອເຄ ແບ່ງປັນກັນກິນ ພີ່ນ້ອງເອີຍ. ໃຫ້ນ້ອງອັນອາເວີຍແບ່ງປັນໃຫ້ທາງອັນຕູ້ໂຈ້ຍກິນ ພີ່ນ້ອງເອີຍ ກ່ອນເພິ່ນຊິໄດ້ກັບບ້ານເນາະ. ເອົ້າ ທຸກຄົນເນາະ ກາບສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເນາະ. ມື້ນີ້ເຮົາກະມາຢູ່ໃນເຮືອນລຸງໂຈ້ຍເນາະ ພານ້ອງອັນອາເບີຍ ຫຼືວ່ານ້ອງອາເບີຍມາຢ້ຽມຢາມທາງລຸງໂຈ້ຍເນາະ ພີ່ນ້ອງເນາະ. ແລ້ວກະມາຢ້ຽມຢາມ ມາຢູ່ມາຫຼິ້ນເນາະ ພີ່ນ້ອງເອີຍ. ກະຖືວ່າທາງອັນບ່າວສາຍຝົນກະຊິເຮັດຮົ້ວເຮັດຮາວເນາະ ພີ່ນ້ອງ ກະຊິໃຫ້ທາງນ້ອງເບີຍມາຊ່ອຍວຽກຊ່ອຍງານທາງອັນສາຍຝົນ ພີ່ນ້ອງເອີຍ. ເອົ້າ ພີ່ນ້ອງເອີຍ ໄປເບິ່ງ ພີ່ນ້ອງເອີຍ ໄປເບິ່ງນຳກັນເລີຍ. ນ້ອງເບີຍກະຊິມາເຮັດຮົ້ວເຮັດຮາວຊ່ອຍທາງບ່າວສາຍຝົນ ພີ່ນ້ອງເອີຍ. ເອົ້າ ອັນເບີຍ ໂດຍ ພີ້ ຫັນໜ້າມາດູ. ເອົ້າ ສະບາຍດີ ສະບາຍດີ ສະບາຍດີ. ໄປຍໍເອົານະ ຊ່ອຍອ້າຍນະ. ອ້າຍຝົນ ນ້ອງເບີຍກະຊິໄປຍໍເອົາຕາໜ່າງຊ່ອຍສາຍຝົນ ແບກເອົາຄົນລະສົ້ນນະ. ມາຊ່ອຍວຽກຊ່ອຍງານບ່າວສາຍຝົນເບິ່ງ ພີ່ນ້ອງເອີຍ ມື້ນີ້. ໄປເລີຍ ຄົນລະຂ້າງເລີຍ ເອົາຄົນລະຂ້າງເລີຍ. ບໍ່ ເອົາກ້ອນດຽວ ກ້ອນດຽວ. ພີ່ນ້ອງເອີຍ ເອົາ ຂ້າງມັດກໍເອົາຂ້າງກາງ. ພີ່ນ້ອງເອີຍ ນີ້ກະຊິຊ່ອຍວຽກຊ່ອຍງານທາງສາຍຝົນເບິ່ງ ພີ່ນ້ອງເອີຍ. ທາງນ້ອງເພິ່ນຊື່ໄຊຕານາງນຳສາຍຝົນເພິ່ນເນາະ. ເຮັດຮົ້ວບໍ່ສາຍຝົນ? ໂດຍ ເຮັດຮົ້ວປູກຜັກ. ໂດຍ FC ບອກມາວ່າໃຫ້ສາຍຝົນນີ້ເອົາຜັກເຜົາທອງມາປູກ. ບ່າວສັນຍາຍັງບໍ່ລືມ ເພາະວ່າມາກະທັນໆເນາະ ບ່າວຫຼ້າເນາະ. ໂດຍ ໂດຍ ໂດຍ. ເອົາ ສະບາຍດີບ່າວສັນຍາ. ເອົາ ສະບາຍດີບ່າວຫຼ້າ ສະບາຍດີ. ສະບາຍດີຄືກັນ. ເອົາ ພີ່ນ້ອງເອີຍ ກະພໍດີເລີຍ ນ້ອງເຮັດແລ້ວກະພໍດີ ໂອເຄ ບ່າວຫຼ້າເນາະ. ໂດຍ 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 ໂດຍ. ໂອ້ ຈັບສົ້ນຈັບອັນນັ້ນມັນເບິ່ງ. ອັນນີ້ກໍຄືຕາໜ່າງທາງບ່າວຫຼ້າ ອັນທີ່ໃຫ້ເພິ່ນເຮັດຮົ້ວ. ຖ້າເກີດວ່າເອົາມາຊີ້ກໍໄດ້ ບ່າວສາຍຝົນ. ນີ້ໆ ຖ້າເກີດວ່າອັນນັ້ນກໍໄປຄຶງມາແຕ່ພຸ້ນ ແລ້ວກໍໃຫ້ມັນຮອບອັນນີ້ເລີຍ. ເຮົາກໍຂະຫຍາຍຮົ້ວອອກໄປ ເຮົາຈະໄດ້ເປັນຮົ້ວໃຫຍ່ເລີຍ. ແມ່ນໆ ເຮົາຊິບໍ່ຕັດອັນນີ້ຖິ້ມຊື່ໆ ແມ່ນບໍ່? ໂດຍ ເອົາໄປຄຶງມາແຕ່ພີ້ ພີ້ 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 ເອົາມາພີ້. ເອົາ ບ່າວສັນຍາ ເອົາ ຖອຍໄປພຸ້ນ ນ້ອງເອີຍ. ເອົາ ໃຫ້ເພິ່ນຖອຍໄປພຸ້ນ ເພາະວ່າມັນສຸດບ່ອນໃດ ເຮົາກໍເອົາບ່ອນຫັ້ນເນາະ. ໃຫ້ມັນສຸດເລີຍຕາໜ່າງນີ້ ໂດຍທີ່ເຮົາບໍ່ແກ້ຖິ້ມແມ່ນບໍ່? ເອົາ ພີ່ນ້ອງເອີຍ ກຶ່ງມາແຕ່ພີ້ເລີຍເນາະພີ່ນ້ອງເນາະ. ເປັນພີ່ນ້ອງກັນນີ້ ໂອ້ຍ ໂຄດດີເລີຍເນາະ. ຄັບ ຈຸໆ ຊ່ວຍກັນເນາະທຸກຄົນເນາະ. ໄດ້ກໍຊ່ວຍກັນກິນ ໜັກກໍຊ່ວຍກັນຫາມ ໜັກກໍຊ່ວຍກັນດຶງ ໄດ້ຫຍັງກໍຕ້ອງກິນ. ເນາະທຸກຄົນເນາະ. ມີຕະປູຢູ່ບໍ່ສາຍຝົນ? ມີ ມີ. ຕະປູຫຍັງ? ຕະປູ ຕະປູຫົກນີ້ແຫຼະ. ອໍ ຕະປູຫົກ. ໂດຍ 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 ໂດຍ. ໄປເອົານະແມ່ຕະປູ. ອັນນີ້ຫະ ຈະໄດ້ຕອກລັດທາງນັ້ນກ່ອນເນາະທຸກຄົນເນາະ. ຈະໃຫ້ເພິ່ນທັງຕອກລັດລະຄົນ. ຄິດຮອດເຮືອນບໍ່? ຄິດຮອດ. ເປັນແນວໃດ? ເມື່ອຍບໍ່? ບໍ່ໄດ້ເມື່ອຍ. ເນາະ. ເອົ້າ ຈັກໜ່ອຍຈັ່ງອັນນັ້ນທຸກຄົນ. ຕຽມເຮັດຊ່ອຍເພິ່ນເດີ. ໂດຍ. ຈັກໜ່ອຍເດີເບີຍເດີ. ເຮັດຮົ້ວຊ່ອຍເພິ່ນແລ້ວ ເຮົາກໍ ຊິໄດ້ເດີນທາງກັບ ນ້ອງເບີຍ. ເຮົາກໍຍັງຊິຢູ່ໃນເຮືອນນ້ອງເບີຍຄືເກົ່າ. ແມ່ນ. ເຮົາຊິໄປ ຖາມດິນພໍ່ບ້ານ. ຖາມດິນຖາມດອນພໍ່ບ້ານ ແລ້ວກໍໄປສອບຖາມການເປັນຢູ່ຂອງເພິ່ນພີ່ນ້ອງເອີຍ ລາຍລະອຽດວ່າກ່ຽວກັບສາຍຝົນນີ້ແຫຼະ ກ່ຽວກັບນ້ອງເບີຍເນາະ ພີ່ນ້ອງເອີຍ. ໂດຍ. ນີ້ ມື້ນີ້ ໂອ້ຍ ທາງນ້ອງເບີຍເພິ່ນໄດ້ຊຸດຫຼາຍທຸກຄົນເອີຍ ເສື້ອຜ້ານີ້ ໄດ້ຫຼາຍເຕີບ. ດີໃຈບໍ່ ເສື້ອຜ້າເພິ່ນຊື້ໃຫ້? ອັນນ່າ ຂອບໃຈອີ່ແມ່ຕູ້ຈາກ USA ເດີ. ເອົາ ຂອບໃຈ. ທາງອີ່ແມ່ຕູ້ຈາກ USA ກໍໄດ້ຊື້ເສື້ອຜ້າຊຸດລາຄາບໍ່ແພງເນາະ. ໂຕເທົ່າໃດນະ? ໂອ້ ໂຕ 250,000 ພຸ້ນເດ້ ແຕ່ລະໂຕ ສົ່ງກໍ 250,000 ແລ້ວກໍ ໂອ້ຍ ເຄື່ອງໃຊ້ຂອງສອຍກໍ ໂຕທີ່ຜ່ອນກວ່າໝູ່ຄືໂຕ 50,000 ຂອງບ່າວສັນຍາ. ໂອ້ ໂດຍ ໂດຍ ໂດຍ. ເອົ້າ ຈັ່ງໃດກໍຢ່າ ດ້ວຍນ້ຳໃຈເຮົາເນາະທຸກຄົນເນາະ. ໃຈ ຂອບມົກຂອບໃຈທາງອັນອີ່ແມ່ຕູ້ຈາກ USA ເດີ ພີ່ນ້ອງເອີຍ ທີ່ໄດ້ຝາກເງິນມາໃຫ້ທາງອັນນ້ອງເບີຍເພິ່ນເນາະ ເປັນຈຳນວນເງິນຢູ່ 100 ໂດລາ. ບ່າວຫຼ້າກໍເອົາໄປຊື້ອັນເສື້ອຜ້າ ເຂົ້າຂອງເຄື່ອງໃຊ້ເນາະ ແລະສ່ວນໜຶ່ງກໍຊິໄດ້ມອບໃຫ້ທາງອັນນ້ອງເບີຍນຳແດ່ພີ່ນ້ອງເອີຍ ແລ້ວກໍສ່ວນໜຶ່ງກໍໄປຊື້ເຂົ້າຕົ້ມຂະໜົມໄປຝາກເດັກນ້ອຍເນາະ ພີ່ນ້ອງເອີຍ. ກໍພໍດີເບິດໃນຈຳນວນເງິນ 100 ໂດລາເນາະພີ່ນ້ອງເອີຍ. ກໍຕ້ອງຂອບມົກຂອບໃຈອີ່ແມ່ເພິ່ນເນາະ. ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີເດີແມ່ເດີ. ເອົ້າ ຈົ່ງໃຫ້ມີແຕ່ສຸຂະພາບແຂງແຮງແມ່ຕູ້ເຮົາ. ພີ່ນ້ອງເອີຍ ເຮົາມາເບິ່ງທາງນ້ອງເບີຍຄືເກົ່າ. ບ່າວສັນຍາກໍຊ່ວຍຈັບເນາະ. ແມ່ນ ແມ່ນ ແມ່ນ. ຝົນ ອັນອ້າຍບອກວ່າ ພີ້ໆ ມາກໍ່ທາງພີ້ ພີ້ ມາທາງພີ້ກໍ່. ມັນຈັ່ງບໍ່ລົ້ມໃສ່. ມ້ວນໄປ ດຽວຍອມມ້ວນໄປ ມ້ວນໄປຊັ້ນແຫຼະ. ຊັ້ນແຫຼະ. ນີ້ເນາະພີ່ນ້ອງເອີຍ ຄອຍແນະນຳເພິ່ນ. ຫຼັງຈາກເຮັດຮົ້ວແລ້ວ ເຮົາກໍຈະໄດ້ເມືອບ້ານ ບ້ານຫຍັງເກາະ ບ້ານເຈົ້າ ເນາະ ເພາະວ່າຢ້ານຝົນເຫຼືອຕົກແຕ່ຕົ້ນໄມ້ນີ້ເນາະ ຝົນຕົກນີ້ຄືງົວນຳໝົດເລີຍ ເພິ່ນເລີຍ ເສື້ອຜ້າທີ່ບ່າວຫຼ້າໃຫ້ເຂົານີ້ເນາະ. ແຕ່ວ່າມື້ນີ້ກໍໄດ້ຫຼາຍຢູ່ ເພາະວ່າໄປຊື້ຈາກຕະຫຼາດມາກໍ ໂອ້ຍ ອັນນີ້ເຂົາເອີ້ນວ່າເສື້ອຫຍັງເກາະ ເສື້ອດອນ. ນ້ອງຢາກໄດ້ແຕ່ດົນແລ້ວເສື້ອນີ້ເນາະ ແຕ່ວ່າບໍ່ມີເງິນຊື້. ພີ່ນ້ອງເອີຍ ໂອ້ ມັນ 15 ແມັດພຸ້ນເດ້ເນາະ ລົດສາຍຝົນເນາະ. ໂດຍ. ອໍ ຄັກອີ່ຫຼີພີ່ນ້ອງເອີຍ ໄດ້ຕາໜ່າງໃສ່ຮົ້ວ ປູກຜັກແລະປູກໝາກພິກເດີ. ແຖວຫຼຸມໝາກພິກແຖວນີ້ໃຫ້ມີເບິດເດີຝົນເດີ. ໂດຍ ໂດຍ. ເອົາ ພີ່ນ້ອງເອີຍ ເຮົາຈະໃຫ້ບ່າວສາຍຝົນກ້າເບ້ຍພິກຈັກໜ່ອຍເນາະ ເຮົາຈະຫາເບ້ຍພິກມາໃຫ້ເພິ່ນກ້າເບິ່ງ. ເອົາ ເຮົາກໍ ຖ້າມັນສ່ຳໃດເຮົາກໍເຮັດມັນສຸດເລີຍເດີຝົນເດີ. ໂດຍ. ເລື່ອງໄກ່ນີ້ເຂົ້າບໍ່ໄດ້ເລີຍບັດນີ້ເນາະ. ພີ່ນ້ອງເອີຍ ດຶງໄປພຸ້ນເລີຍ ດຶງໄປພຸ້ນ ກາງອອກໄປພຸ້ນ ກາງອອກໄປພຸ້ນເລີຍ. ອັນນີ້ບໍ່? ກາງອອກໄປເລີຍ. ເຮົາຈະວັດດູວ່າມັນຊິໄປສຸດຢູ່ໃສນະ ເຮົາຈະໄດ້ເອົາຮົ້ວຫຍັບອອກໄປໜ້ອຍໜຶ່ງ. ເອົາ ພີ່ນ້ອງເອີຍ ເອົາໄປ. ເອົາມາພີ້ໂລດ ດຶງເຂົ້າມາພີ້ໂລດ ວ່າສາຍຝົນ. ພີ່ນ້ອງເອີຍ ເບິ່ງຊິຈັບໃຫ້ພີ່ນ້ອງ ວ່າຊິຈັບໃຫ້. ມື້ນີ້ຊ່ອຍເພິ່ນບໍ່ເຕັມທີ່ພີ່ນ້ອງເອີຍ ມື້ນີ້ກໍຕ້ອງຂໍໂທດຂໍອະໄພນຳ. ນີ້ເຈົ້າຊິມາຢູ່ປະມານນີ້ແຫຼະ ນີ້ເຫັນບໍ່? ເຫັນບໍ່? ນີ້ແຫຼະ ປະມານນີ້ເດີຝົນເດີ ໃຫ້ມາຂຸດຮົ້ວນີ້ເດີ ປະມານນີ້ເນາະ. ພໍດີສຸດຕາໜ່າງນີ້ເດີນີ້ ມາຂຸດພີ້ເດີນີ້ເດີ. ເອົາ ໂອເຄ ວາງໄວ້ໂລດ ວາງລົງໂລດ ພີ້ ລົງພີ້ກໍໄດ້. ເອົາ ເອົາລົງທາງພີ້ ຫງາຍມາໄວ້ພີ້. ເອົາ ພີ່ນ້ອງເອີຍ ມືຂ້າງໜຶ່ງກໍຈັບຕາໜ່າງຊ່ອຍບ່າວສາຍຝົນ ແຕ່ມືຂ້າງໜຶ່ງຈັບກ້ອງ ພີ່ນ້ອງເອີຍ. ເອົາ ພີ່ນ້ອງ ນີ້ ນີ້ ແລ້ວເສຍມາຂຸດນີ້ກໍໄດ້ນີ້ ໃຫ້ທາງອັນນ່າມາຂຸດຊ່ອຍ ອັນນ່າ ນ້ອງເບີຍ ເອົາເບີຍ ເອົາເບີຍ ມາຂຸດອັນນີ້ຊ່ອຍ ປະຫັ້ນກໍໄດ້. ເອົາ ມາຂຸດອັນນີ້ຊ່ອຍອ້າຍເພິ່ນແດ່. ອ່ະ ພີ່ນ້ອງເອີຍ ເຮົາກໍຈະໃຫ້ອາເບີຍມາຂຸດອັນນີ້ຊ່ອຍທາງນ້ອງສາຍຝົນເພິ່ນ ພີ່ນ້ອງເອີຍ. ມື້ນີ້ເຮົາພານ້ອງເບີຍມາຫາຜູ້ໃຫຍ່ໃຈດີກໍວ່າແມ່ນ ເພິ່ນລະກະເຮັດວຽກຊ່ອຍຄົນນີ້. ຂຸດແຈນີ້ເດີ ຂຸດຊ່ອຍອ້າຍເພິ່ນເດີ ນີ້ເດີ ນີ້ ນີ້ ເຂົ້າມານີ້. ເອົາ ພີ່ນ້ອງເອີຍ ຂຸດຫັ້ນແດ່ບ່ອນໜຶ່ງ ຂຸດປ່ຽນເພິ່ນເດີ ຂຸດປ່ຽນສາຍຝົນ ໃຫ້ສາຍຝົນຂຸດກ່ອນ ພີ່ນ້ອງເອີຍ. ເນື່ອງຈາກວ່າບໍ່ສະບົງສະບາຍທຸກຄົນ ສຽງຄໍຈົນປ່ຽນແປງເລີຍຕອນນີ້. ປ່ຽນແປງໄປຫຼາຍຢ່າງເນາະ ເຮືອນຊານເພິ່ນເນາະ. ແມ່ນ ງົວນີ້ບໍ່ໄດ້ມາເລີຍແລ້ວເນາະ ສາຍຝົນເນາະ. ໂດຍ ໂດຍ. ຍັງເຫຼືອແຕ່ມື້ໜ້ານີ້ ອ້າຍຊິເຂົ້າມາເດີ. ໂດຍ ມາເຮັດອັນ ຊ່ອຍເຮັດປະຕູໃຫ້ມັນແລ້ວເລີຍ ພີ່ນ້ອງເອີຍ. ໜ້າທີ່ຂອງບ່າວຫຼ້າກໍຍັງຫຼາຍຢ່າງຢູ່ ຊ່ອຍບ່າວສາຍຝົນ ແລ້ວກໍຊ່ອຍທາງອັນນ້ອງອາເບີຍ ວ່າງໆກໍຈະເອົາອາເບີຍເຂົ້າມາເຮັດວຽກຊ່ອຍ ພີ່ນ້ອງເອີຍ ທັງສອງຢ່າງໃຫ້ຄວບຄູ່ກັນໄປ. ບໍ່ໃຫ້ເພິ່ນຊິມາຄອຍຢູ່ເປັນໝູ່ເປັນຄູ່ເພິ່ນເນາະ ວ່າສັນຍາເນາະ. ແມ່ນ ບໍ່ໃຫ້ເພິ່ນໄປຕິດໝູ່ຕິດຄູ່ ບໍ່ໃຫ້ໄປ. ເອົາ ພີ່ນ້ອງເອີຍ ຊິຢູ່ເລ່ລ່ອນໃນບ້ານເນາະ. ຈັ່ງໃດກໍຢ່າເນາະ ພີ່ນ້ອງເນາະ ເຮົາກໍຈະໃຫ້ທາງອັນນ້ອງອາເບີຍຊ່ອຍທາງບ່າວສາຍຝົນເພິ່ນໄປກ່ອນຊ່ວງນີ້ ພີ່ນ້ອງເອີຍ. ບາງເທື່ອເພິ່ນບໍ່ທັນໄດ້ ຊົງຊຳໄດ້ທີ່ຢູ່ເນາະ. ແມ່ນ. ອ່ະ ວ່າສັນຍາເພິ່ນ ໄປເອົາຫຼັກມາເວີຍ. ນີ້ເນາະ ພີ່ນ້ອງເນາະ ເວີຍກໍຊິໄປເອົາຫຼັກມາ ພີ່ນ້ອງເອີຍ. ນີ້ ນີ້ ອ່ະ ພີ່ນ້ອງເອີຍ ໄມ້ຜັກອັນນີ້ ສະຫຼັດ. ໂອເຄເນາະ ທາງນ້ອງອາເບີຍກໍຊິໃຫ້ເພິ່ນຂຸດລະຫົວປ່ຽນທາງບ່າວສາຍຝົນໜ່ອຍເນາະ ເພິ່ນເມື່ອຍ. ກໍຖືວ່າເປັນການມາຊ່ວຍເຫຼືອກັນ ພີ່ນ້ອງເອີຍ. ອັນຕົ້ນທຶນຊີວິດ ອັນທີ່ວ່າເຄີຍທຸກຍາກມາຮ່ວມກັນເນາະ ຈັ່ງໃດກໍໃຫ້ຊ່ວຍເຫຼືອກັນ ພີ່ນ້ອງເອີຍ. ເປັນໄດບ່າວສາຍຝົນ? ເອົາລົງເລີຍບໍ່ບັດນີ້? ເອົາ ຖົມເດີ ບ່າວອາເບີຍ ເຂົ້າໄປຖົມ. ເອົາ ຖົມໃສ່ເພິ່ນແດ່ ເອົາສຽມນະກວດລົງໃຫ້ເພິ່ນຈັບນະ. ກວາດ ກວາດ ກວດລົງຜູ້ພັງນະ. ໄປຢູ່ພັງນະ ໄປຢູ່ ໄດ້ລະ ກວດນະ. ຕົວນີ້ສຳຄັນເປະທຸກຄົນເນາະ ແຕ່ວ່ານ້ອງອາເບີຍເພິ່ນນີ້ອາຍຸ 14 ປີ ອາຍຸ 14 ປີ ຍັງນ້ອຍ 27 ເນາະ. ດ້ວຍຄວາມທີ່ບໍ່ມີຄົນສັ່ງສອນເນາະ ພີ່ນ້ອງເນາະ. ແມ່ນ. ມັນກໍຈະແຕກຕ່າງກັນຈາກຜູ້ຄົນຫຼາຍເນາະ ພີ່ນ້ອງເນາະ. ແຕກຕ່າງກັບ ນິໄສກະ ພໍ່ມີແມ່ເນາະ. ແມ່ນ ນິໄສກະອາດຊິຮູ້ແດ່ບໍ່ຮູ້ແດ່ ກໍຕ້ອງຂໍໂທດຂໍອະໄພນຳເດີ ພີ່ນ້ອງເດີ. ແມ່ນ. ຫຼັງຈາກທີ່ໄດ້ເບິ່ງຄລິບແລ້ວເນາະ ນ້ອງກໍອາດຊິມີດ້ວຍຄວາມບໍ່ຮູ້ກັບຫຼາຍໆຢ່າງ ຫຼາຍໆແນວເນາະ ບໍ່ມີຜູ້ຄອຍບອກສອນເນາະ ວ່າຊັ້ນນະ. ແມ່ນ. ເອົ້າ ແຕ່ບໍ່ເປັນຫຍັງເນາະ ຊຸມເຮົາກະທັງອ້າຍໆ ບໍ່ວ່າຈະເປັນບ່າວພອນ ບ່າວສັນຍາ ບ່າວຫຼ້າເນາະ ພີ່ນ້ອງ ກະຊິຄອຍບອກສອນນ້ອງເພິ່ນເອງເນາະ. ແມ່ນ ຕົວໃດທີ່ບໍ່ຖືກ ຕົວໃດທີ່ຜິດ ເຮົາກະຂອບບອກໄປນຳຫັ້ນນະ. ແມ່ນໆໆໆເນາະ ພີ່ນ້ອງເນາະ. ເອົ້າ ໂອເຄ ຈັ່ງໃດກະເບິ່ງເພິ່ນໄປ ພີ່ນ້ອງເອີຍ. ອ່ະ ແມ່ນ ເຮັດ ເຮັດ ສູ້ໄປ ຕຳຊ່ອຍເພິ່ນເດີ. ເພາະວ່າ FC ກໍເມ້ນມາຫຼາຍ ພີ່ນ້ອງເອີຍ ໃຫ້ມາຊ່ອຍບ່າວສາຍຝົນແດ່ວ່າ ເບິ່ງເນາະ ວາສະໜາ. ອີກຢ່າງກໍທາງ FC ກໍບອກມາວ່າໃຫ້ມາອາບນ້ຳຢູ່ບ້ານນ້ອງສາຍຝົນແດ່. ໄດ້ອາບອີ່ຫຼີແລ້ວບໍ່? ໄດ້ອາບອີ່ຫຼີ. ເຢັນຢູ່ບໍ່? ເຢັນບໍ່? ເຢັນ. ຄັກບໍ່? ເຮົາໄປອາບນ້ຳຢູ່ໃສນະແຕ່ກ່ອນ? ອາບນ້ຳໃນບ້ານເລີຍ. ອັນນ້ຳໜອງສະຂຸ່ນໆແມ່ນເນາະ ເຫັນບໍ່? ໂດຍ. ເອົ້າ ໜອງສະຂຸ່ນໆເພິ່ນວ່າ ພີ່ນ້ອງເອີຍ. ໂທ້. ອັນດຽວນີ້ໄຄແນວໜຶ່ງ ບ່າວຫຼ້າ ໄຄແຕ່ວ່າບໍ່ມີລົມ. ຊ່ວງເດືອນ 3 ຫັ້ນນ້ອງເພິ່ນຄືໜາວແຮງເນາະ. ເບີຍ ເບີຍ. ນີ້ ກໍລະເບິ່ງ. ນີ້ປີອາໄກສະລຳລຽມທີ່ໄດ້ ລຽມ 18. ອ້າວ ເຈາະຈຸກເຈາະເລີຍເຈາະ ໄດ້ຢູ່ເນາະ. ໄດ້ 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 ເອົາເຮັດໄປໂລດ. ຖົມເລີຍກໍໄດ້ ຫາດິນມາຖົມບັດນີ້. ແຕ່ມີກໍແຕ່ເດ້ງໆ ແຕ່ກໍກລອກໝູນ. ງາມໃສ່ນ້ອງສາຍຝົນແລ້ວໄດ໋ ເພິ່ນໄດ້ ເພິ່ນເປັນຜູ້ເປັນຄົນແລ້ວໄດ໋ ເພິ່ນກໍບໍ່ໄດ້ເປັນຄົນທີ່ລັກມັກປຸ້ນເດ້ ຄືທີ່ເຂົາເວົ້າເນາະ ເພາະວ່າເຂົ້ານ້ຳທຳປາກໍມີກິນແດ່ເນາະ ບ່າວຫຼ້າ ແລ້ວກໍບ່າວສັນຍາເອົາມາໃຫ້ທຸກຄົນ. ແຕ່ຈັກໜ້ອຍເຮົາກໍຊິໄດ້ກັບ ເພາະວ່າທາງບ້ານເພິ່ນກໍເຫັນເຮົາພານ້ອງໄປຊື້ເຄື່ອງເນາະ ແຕ່ວ່າຄ່ຳແລ້ວຍັງບໍ່ເຫັນກັບເຮືອນກັບຊານເນາະ ບ່າວຫຼ້າ. ໂດຍ ໂດຍ ເອົ້າ ຫຼັງຈາກຈົບຄລິບນີ້ ເຮົາກໍຊິພາກັນກັບເລີຍເນາະ ພີ່ນ້ອງເນາະ. ແມ່ນ. ພານ້ອງອາເວີຍໄປສົ່ງ ເຮົາກໍຕິດຕາມວິຖີຊີວິດທັງສອງຄົນ ບໍ່ວ່າຈະເປັນສາຍຝົນ ແລະ ອາເວີຍເນາະ. ແມ່ນ. ພີ່ນ້ອງເອີຍ ຈັບຄູ່ກັນໄປ ພີ່ນ້ອງເອີຍ. ຂົນດິນໄປໃສ່ ຊັ້ນລະ. ຄັກແລ້ວບັດນີ້. ໜ້າຈະແໜ້ນດີເນາະ ບ່າວຫຼ້າເນາະ. ໂອ້ ແໜ້ນຕົວນີ້. ຄືວ່າສົ່ງໃໝ່ເດ້ພີ່ນ້ອງເອີຍ ເກີບໃໝ່ ໃໝ່ທຸກຢ່າງ ມື້ເຊົ້ານີ້ປະຕີນ ໂອ້ ພີ່ນ້ອງເອີຍ. ອັນຕະລາຍຂະໜາດເນາະ. ແຕ່ອັນດູສະພາບລາວນີ້ ລາວຂາດວິຕາມິນເດ້ພີ່ນ້ອງ ໜ້າຈະເປັນໂລກພຸງປ່ອງຫຼືຫຍັງເນາະ ເປັນໂລກອັນທີ່ວ່າບໍ່ມີຂາດສານອາຫານຂອງລາວເນາະ ເບິ່ງຊົງເນາະ. ແມ່ນ. ວ່າຊັ້ນ ຂາດສານອາຫານ ຕາກໍຈົນເຫຼືອງພີ່ນ້ອງເອີຍ ທ້ອງເພິ່ນປຸ້ງເປັນປົກກະຕິໄດ໋. ປຸ້ງ ບໍ່ ເພິ່ນກິນອີ່ມກິນນີ້ເນາະ. ກິນກໍຄັກໆໄວ້ນີ້ລະທ້ອງ ນະ ເຈົ້າກິນອີ່ມບໍ່? ໂອ້ ເບິ່ງປືດເບິ່ງດູທ້ອງນະ ໜ້ອຍໜຶ່ງ. ອະໄລຢ່າປືດໄດ້. ຄືວ່າອັນນັ້ນເນາະ ພີ່ນ້ອງ. ມານະ ບໍ່ມີຜູ້ໃດຮັບຜິດຊອບໄດ້ນະ. ເນາະ ຊິຖາມວ່ານອນນຳໃຜອີກແລ້ວ. ນອນນຳບ່າວສາຍຝົນ. ເປັນກຳເລີຍເຈົ້າ. ທຸກຄົນ ທັງ ເອົ້າ ບ່າວສາຍຝົນ ບ່າວສາຍຝົນກັບເພິ່ນກະເຮັດ ເດ້ ໄດ້ເລີຍ. ດຽວເອົາໄມ້ອອກກ່ອນ ສາຍຝົນ ເອົາໄມ້ເຊັດອອກມາ ເບິ່ງດູພີ່ນ້ອງ ອັນຄວາມອັນ ໄອ້ທີ່ວ່າເພິ່ນມີບຸນວາສະໜາໄດ້ທຸກຢ່າງເນາະ ອັນບ່າວສາຍຝົນເພິ່ນເນາະ ບ່າວສັນຍາ. ແມ່ນ. ຕາໜ່າງນີ້ ເບິ່ງລາຄາມັນບໍ່ແມ່ນນ້ອຍໆ. ກໍເທົ່າໃດບ່າວຫຼ້າ? ກໍໜຶ່ງ 600,000 ພຸ້ນພີ່ນ້ອງເອີຍ 600,000 ປາຍ. ກໍໜຶ່ງ 600,000 ເນາະ. ເຮົາຊື້ທັງໝົດອັນເກົ້າກໍໄລ່ເອົາພີ່ນ້ອງເອີຍ ເອົາ ກໍລະ 600,000 ເນາະ. ນີ້ແຫຼະຄືຄວາມດີຄວາມງາມພີ່ນ້ອງເອີຍ ຄົນດຸຄົນໝັ່ນ. ເອົາທາງນັ້ນກ່ອນ ສາຍຝົນ ສາຍຝົນຄົນຂະຫຍັນ. ເບີໜຶ່ງມັນຖືກກອບແລ້ວ. ໄດ້ລັອກໄວ້ຫັ້ນກໍໄດ້. ບໍ່ຈັບກະຢ່າ ລັອກໄວ້ແບບນີ້ກໍໄດ້ເນາະ. ລັອກໄວ້ຊື່ໆກໍໄດ້ ໄປຕອກທາງນັ້ນກ່ອນ. ອອກໝົດສອງ. ທີ່ຕອກທາງນີ້ເນາະທຸກຄົນ ເພາະວ່າໃຫ້ມັນເປັນຫຼັກເປັນແຫຼ່ງກ່ອນ. ຈະໄດ້ເຈົ້າ ອັນນັ້ນເຈົ້າ ເຮົາຊິອອກບໍ່ໄດ້. ບໍ່ ເຮົາຊິເຮັດອັນນັ້ນກໍໄດ້ເດີຝົນ ຈົ່ງປະຕູໄວ້ຂ້າງໃດຂ້າງໜຶ່ງກໍໄດ້ເດີ. ອັນເດ້ ເຮັດ ຊ່ອງທາງນັ້ນແຫຼະ ມັນເຈາະ ມັນເຈາະ. ນັ້ນແຫຼະ ນັ້ນແຫຼະ. ປ້າ ໄດ້ຕົ້ນມະພ້າວແລ້ວເນາະ ອັນນີ້ ພີ່ນ້ອງເອີຍ ມະພ້າວຍັງໃສ່ພົ້ນນະນະ ພ້າວເຕ້ຍ ພ້າວເຕ້ຍ. ແມ່ນ. ມະພ້າວ ມະຄືນະ ມະພ້າວນີ້ປະມານຕົ້ນຄູນຫັ້ນແຫຼະ. ໂອ້ ຄວາມສູງນະ ໄດ້ດັ່ງໃຈປາດຖະໜາແຫຼະເນາະ ເພິ່ນຢາກໄດ້ແຕ່ກີ້ພຸ້ນເນາະ ບ່າວຫຼ້າເນາະ. ແມ່ນໆໆໆ. ໂອ້ ທຸກຄົນເອີຍ ອັນນີ້ຄືຕາໜ່າງນີ້ ບ່າວຫຼ້າຊື້ກັບບ່າວພອນເລີຍບໍ່ນີ້? ແມ່ນໆໆ. ບ່າວສັນຍາບໍ່ໄດ້ມາດົນ ມາບັດນີ້ມີການປ່ຽນແປງຫຼາຍແລ້ວເນາະທຸກຄົນເນາະ. ຈາກຄົນທຸກກາຍເປັນຄົນມີຂຶ້ນມາແດ່ ພີ່ນ້ອງເອີຍ. ແມ່ນ. ຍ້ອນຄວາມຊ່ວຍເຫຼືອຂອງຜູ້ໃຫຍ່ເພິ່ນ. ວ່າຍັງອຸກນຳນ້ອງອາເບີຍເຮົານີ້ແຫຼະທຸກຄົນ. ຍັງບໍ່ມີເຮືອນຊານຢູ່ເນາະ. ແມ່ນໆໆໆ. ຊາວບ້ານເພິ່ນກໍບໍ່ຢາກໃຫ້ຢູ່ເນາະ ແຕ່ວ່າເຮົາກໍຊິໄດ້ໄປຕິດຕາມນຳກັນເນາະທຸກຄົນ. ເອົາທຸກຄົນ ຄລິບນີ້ກໍບໍ່ມີຫຍັງຫຼາຍເນາະ ບ່າວສັນຍາຊິໄດ້ຈົບຄລິບພຽງເທົ່ານີ້ເນາະ ແລ້ວກໍຝາກຕິດຕາມຄລິບຕໍ່ໄປທຸກຄົນ. ດີກຽມນະ ບໍ່. ເອົາ ດຶງ ດຶງ ດຶງໄປພຸ້ນ. ດຶງໄປ ດຶງໄປ. ນີ້ໆໆ ດຶງໃຫ້ສາຍຝົນຕອກນີ້. ດຶງເຄັ່ງໄປ. ດຶງເຄັ່ງໆ ໄດ້ ຢືງອັນນີ້ລະດຶງ. ຕອກເລີຍສາຍຝົນ. ທາງນ້ອງອາເວີຍກໍເປັນຄົນດຶງເນາະ ພີ່ນ້ອງເອີຍ. ຊິໃຫ້ເພິ່ນຂະຫຍັນຄືສາຍຝົນ ແລ້ວບັດນີ້ຊິສອນໃຫ້ ພີ່ນ້ອງເອີຍ. ຊິສອນອາຊີບ ສອນຫຼາຍຢ່າງໃຫ້ເພິ່ນເນາະ ພີ່ນ້ອງ ໃຫ້ເພິ່ນໄດ້ກັບມາຢູ່ເປັນຄົນປົກກະຕິເນາະ. ນີ້ພີ່ນ້ອງເອີຍ ດຶງໄປ ດຶງໄປ ວ່າຊັ້ນລະ ເຮັດໄປ ກໍຊິແລ້ວໄວຢູ່ດອກເນາະ ສາຍຝົນເນາະ. ເມື່ອຍຈາກການເດີນທາງພີ່ນ້ອງເອີຍ. ພັບເລີຍ ມີແຕ່ເບາະຫຼຸມບ້ຽວພິກໄວ້ເດີຝົນເດີ. ເບາະຫຼຸມນ້ອຍໆ ນ້ອຍໄວ້ ດຽວຊິໃຫ້ເພິ່ນກ້າເບ້ຍ ຊິສອນວິທີກ້າເບ້ຍບັກພິກໄວ້ພີ່ນ້ອງເອີຍ. ເຮົາຊິປູກພິກຂາວເນາະ ຫາຊື້ບັກພິກຂາວສຸກມາພີ່ນ້ອງ ມາປູກ ໃຫ້ເພິ່ນເບາະເບ້ຍໄວ້. ມີໂທລະສັບຄືກັນເນາະ. ເຮົາບໍ່ໄດ້ມີໂທລະສັບ ຈະໂທໄປຫາກັນເນາະ. ປາກແລ້ວໆ ແລ້ວໆ ມັນຄັນນະ. ໄອ້ເຈົ້າ. ມາແລ້ວໆ ບ່າວສາຍຝົນ. ນີ້ ບ່າວເອົາເວີຍ ຈະດຶງຊ່ອຍບ່າວສາຍຝົນເລີຍ. ໂຕນີ້ຕ້ອງໃສ່ຫຼັກໃໝ່ເດ້ ສາຍຝົນໃສ່. ໄປແລ້ວ ລາວຈະຂຸດໃສ່ຕຳຫຼັງ. ໃຫ້ລາວໃສ່ຂຸດຕຳຫຼັງກໍໄດ້ເນາະ ພີ່ນ້ອງເນາະ. ໂອ້ຍ. ໂອເຄ ພີ່ນ້ອງເອີຍ ໃກ້ຊິແລ້ວແລ້ວລະ. ປັກເສົານີ້ ມັນກໍຈະດຶງໃຫ້ເລື້ອຍໆ. ລະວັງໂຕນີ້ເດີນີ້ ຕໍ່ມາ. ໂອ້ ພີ່ນ້ອງເອີຍ ຊິແລ້ວແລ້ວຕິ. ທາງພໍ່ເຖົ້າກໍເມື່ອຍເນາະ. ກ່ອນໆ ໄວລະ ຄິດແລ້ວລະ. ໂອ້ຍ ໃສ່ດີ. ເອົາ ເອົາ ເອົາ. ຕໍ່ແຕ່ຫຼັກນີ້ກໍພໍເດີ ແລ້ວກໍໃຫ້ເຈົ້າມາຂຸດຫຼັກ. ຝົນ ຝົນ ຕໍ່ແຕ່ຫຼັກນີ້ກໍອັນນັ້ນເດີ ແລ້ວເຈົ້າມາຂຸດຫຼັກນີ້ກໍແລ້ວແຫຼະ ຂຸດຫຼັກໂຕນີ້ ເພາະເຮົາຊິເຮັດປະຕູປິດເປີດຢູ່ນີ້. ເອົາ ພີ່ນ້ອງເອີຍ ເອົາ ພີ່ນ້ອງເອີຍ ເພິ່ນຕອກອີກຈັກຕອກໜຶ່ງ ກໍຊິແລ້ວແລ້ວລະ ພີ່ນ້ອງເອີຍ. ຕາເວັນກໍແດດຫຼາຍ ພີ່ນ້ອງເອີຍ ຮ້ອນໜ້າຮ້ອນຕາ ພີ່ນ້ອງເອີຍ. ໂອເຄເນາະທຸກຄົນເນາະ ຄລິບນີ້ກໍບໍ່ມີຫຍັງຫຼາຍເນາະທຸກຄົນເນາະ. ບ່າວສາຍຝົນກໍເຮັດທີ່ເຮັດຮົ້ວເນາະພີ່ນ້ອງ ເຮັດເປັນທີ່ຮຽບຮ້ອຍເນາະ. ເຮົາກໍຈະໄປຫາອັນຫຍັງນະ ເອົາຂອງກິນຂຶ້ນໄປໃຫ້ພໍ່ເຖົ້າເນາະ. ທີ່ແມ່ນັ້ນເອົາໃຫ້ເນາະ. ແມ່ນ ເອົ້າ ໂອເຄ ແບ່ງປັນກັນກິນພີ່ນ້ອງເອີຍ ໃຫ້ນ້ອງອັນອາເວີຍ ແບ່ງປັນໃຫ້ທາງອັນຕູ້ໂຈ້ຍກິນພີ່ນ້ອງເອີຍ ກ່ອນເພິ່ນຊິໄດ້ກັບບ້ານເນາະ. ໂອ້ ເປັນຈັ່ງໃດໃຫຍ່ໂຕຍ? ໂດຍ ສະບາຍດີ ສະບາຍດີ ກິນເຂົ້າ ກິນເຂົ້າ ໂດຍ ມາກິນເຂົ້ານຳຕູ້ໂຈ້ຍພີ່ນ້ອງເອີຍ. ເອົ້າ ໂອເຄເນາະ ຄລິບນີ້ກໍບໍ່ມີຫຍັງຫຼາຍພີ່ນ້ອງເອີຍ ເຮົາກໍຊິໄດ້ເດີນທາງພານ້ອງອາເວີຍກັບແລ້ວເນາະ. ອາເວີຍ ເອົ້າ ຊິໄດ້ເດີນທາງກັບແລ້ວເນາະ. ໂດຍ ໂອເຄ ພໍ້ກັນໃໝ່ທີ່ບ້ານນ້ອງອາເວີຍພີ່ນ້ອງເອີຍ ບາຍບາຍ.